ສູນວັດທະນະທຳຈີນປະຈຳລາວໄດ້ຈັດພິທີເປີດນິທັດສະການຮູບແຕ້ມຈີນ ແລະ ສິລະປະຕົວໜັງສືຈີນ ແຂວງຈຽງຊູ ພາຍໃຕ້ຫົວຂໍ້ ນ້ຳໝຶກເຊື່ອມໂຍງລາວ-ຈີນ ຮູບແຕ້ມພັນລະນາມິດຕະພາບ. ພິທີດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 16 ຕຸລາ 2025 ທີ່ສູນວັດທະນະທຳຈີນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນະຄອນຫຼວງວຽງຈັນ, ໂດຍມີທ່ານ ຫຼວ ເວີຍຈຽນ ຫົວໜ້າສູນວັດທະນະທຳຈີນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານປະລິນຍາເອກ ຄຳສຸກ ແກ້ວວົງຊາຍ ຜູ້ອຳນວຍການສະຖາບັນວິຈິດສິນແຫ່ງຊາດ ກະຊວງວັດທະນະທຳ ແລະ ການທ່ອງທ່ຽວລາວ, ທ່ານ ຈູ້ຖົງ ເລຂາທິການໃຫຍ່ຄະນະກຳມະການສະພາທີ່ປຶກສາການເມືອງປະຊາຊົນແຂວງຈຽງຊູ ພ້ອມດ້ວຍບັນດາສິລະປິນຈີນ ແລະ ລາວ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ຫຼວ ເວີຍຈຽນ, ທ່ານປະລິນຍາເອກ ຄຳສຸກ ແກ້ວວົງຊາຍ ແລະ ທ່ານ ຢູ້ຖົງ ກໍໄດ້ຜັດປ່ຽນກັນຂຶ້ນມີຄຳເຫັນ, ໂດຍເນື້ອໃນສຳຄັນແມ່ນໄດ້ກ່າວເຖິງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນຈີນ ເປັນສອງປະເທດທີ່ມີສາຍພູ ແລະ ສາຍນ້ຳຕິດຈອດກັນ, ມິດຕະພາບການຮ່ວມມືລາວ-ຈີນ ໄດ້ສືບທອດກັນມາແຕ່ບູຮານນະການ. ພາຍຫຼັງທີ່ທັງສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນໃນປີ 1961 ເປັນຕົ້ນມາ, ການຮ່ວມມືລາວ-ຈີນ, ຈີນ-ລາວ ໄດ້ກ້າວເຂົ້າສູ່ລວງເລິກ ແລະ ສາຍພົວພັນທີ່ເປັນມູນເຊື້ອ ແລະ ການຮ່ວມມືຍຸດທະສາດຮອບດ້ານລາວ-ຈີນຕາມທິດສີ່ດີ ແລະ ເປັນຄູ່ຮ່ວມຊະຕາກຳ ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງຂຶ້ນເລື້ອຍໆ. ມື້ນີ້ເປັນມື້ທີ່ມີຄວາມໝາຍຄວາມສຳຄັນໃນການແລກປ່ຽນວິຊາການຂອງສິລະປິນຈາກສະຖາບັນວິຈິດສິນແຂວງຈຽງຊູ. ນິທັດສະການໃນຄັ້ງນີ້ແມ່ນຈະເປັນສ່ວນໜຶ່ງໃນການສົ່ງເສີມການພົວພັນຂອງສິລະປິນທັງສອງປະເທດ ໃຫ້ມີການແລກປ່ຽນທາງດ້ານວິຊາການໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ເພື່ອເປັນການສະໜັບສະໜູນສົ່ງເສີມໜຶ່ງແລວໜຶ່ງເສັ້ນທາງຂອງສາທາລະນະລັດປະຊາຊົນຈີນ ແລະ ເສັ້ນທາງລົດໄຟລາວ-ຈີນ ໃຫ້ນັບມື້ນັບມີບາດກ້າວຂະຫຍາຍຕົວຍິ່ງໆຂຶ້ນ. ສຳລັບຮູບແຕ້ມເມິກຈີນ ແມ່ນເປັນຊັບສົມບັດຂອງສິລະປະອັນເກົ່າແກ່ຂອງປະເທດຈີນ ທີ່ໄດ້ສືບທອດກັນມາຫຼາຍກວ່າ 1000 ປີ, ເຊິ່ງເຕັມໄປດ້ວຍພູມປັນຍາທາງດ້ານວັດທະນະທຳ ແລະ ແນວຄິດປັດຊະຍາຢ່າງເລິກເຊິ່ງ. ການວາງສະແດງຄັ້ງນີ້, ສິລະປິນຈີນແຂວງຈຽງຊູ ໄດ້ນຳເອົາຜົນງານອັນວິຈິດງົດງາມທີ່ເປັນຜົນງານຊິ້ນເອກຂອງຕົນຈາກຫຼາກຫຼາຍຜົນງານມາຈັດວາງສະແດງ ແລະ ບາງຜົນງານກໍເຕັມໄປດ້ວຍອາລົມຄວາມຮູ້ສຶກ, ບາງຜົນງານເຕັມໄປດ້ວຍຄວາມເປັນອິດສະຫຼະ ແລະ ບາງຜົນງານເຕັມໄປດ້ວຍສີສັນອັນວິຈິດ. ທັງໝົດສະແດງໃຫ້ເຫັນເຖິງມົນສະເໜ່ອັນເປັນເອກະລັກ ແລະ ຄວາມຄິດສ້າງສັນຮ່ວມສະໄໝຂອງສິລະປະຮູບແຕ້ມ ແລະ ຕົວໜັງສືອັນເປັນມູນເຊື້ອໄດ້ຢ່າງຊັດເຈນ. ນີ້ບໍ່ພຽງແຕ່ເປັນການວາງສະແດງສິລະປະເທົ່ານັ້ນ, ແຕ່ຍັງເປັນການສົນທະນາທາງດ້ານວັດທະນະທຳອັນເລິກເຊິ່ງ, ເປັນມິດຕະພາບອັນດີງາມມາຈາກປະຊາຊົນຈຽງຊູ ສາທາລະນະລັດປະຊາຊົນຈີນຕື່ມອີກ.